ມັນຕົ້ນທີ່ບ່າວຕັ້ມຢາກຈະຂຸດ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕັ້ມຄົນດອຍເນາະພີ່ນ້ອງເນາະ. ກະສຳລັບຄລິບວິດີໂອນີ້ກະບ່າວຕັ້ມກະຢາກໄປຂຸດມັນຕົ້ນນະທຸກຄົນ. ກະມັນຕົ້ນທີ່ບ່າວຕັ້ມຢາກເຮັດເຂົ້າກິນ ແລະ ມັນຕົ້ນທີ່ບ່າວຕັ້ມຢາກເຮັດອາຫານຂອງພວກເຈົ້າໝານະ ກິນນະທຸກຄົນ. ເພາະວ່າບໍ່ມີອາຫານທີ່ຈະລ້ຽງໝານະທຸກຄົນ ກໍເລີຍບ່າວຕັ້ມກໍຢາກໄປຂຸດມັນຕົ້ນຫັ້ນນະທຸກຄົນ. ກະມື້ນີ້ເຮົາກໍຢາກໃຫ້ພີ່ນ້ອງກໍໄປຕິດຕາມເບິ່ງ ໄປຕິດຕາມຊົມ ເພາະວ່າມື້ນີ້ກໍບ່າວຕັ້ມໄປຄົນດຽວນະ. ກະຈະມີ ນີ້ ກະພ້າໂຕມັນໃຫຍ່ໆນີ້ນະທຸກຄົນ ແລະ ສຽມທີ່ບ່າວຕັ້ມເອົາມາ ເອົາໄປນະທຸກຄົນ. ກໍເລີຍໃຫ້ທຸກຄົນກໍໄປເບິ່ງໄປຊົມນຳກັນໃນການຂຸດມັນຕົ້ນຂອງເຮົາໃນມື້ນີ້ນະ. ໂອເຄທຸກຄົນ ໄປນຳກັນເລີຍ. ໄຮ່ຂອງເຮົາແມ່ນຢູ່ເທິງພຸ້ນນະທຸກຄົນ ໄຮ່ທີ່ເຮົາຢາກຈະຂຸດມັນຕົ້ນນະ. ດຽວນີ້ບ່າວຕັ້ມກະກຳລັງຮອດຈຸດທີ່ບ່າວຕັ້ມຢາກຈະຂຸດມັນຕົ້ນເດີ. ມັນຕົ້ນທີ່ບ່າວຕັ້ມຢາກຈະຂຸດກະແມ່ນຈຸດນີ້ແຫຼະທຸກຄົນ. ກະມັນຄ່ອນຂ້າງທີ່ຍາກແດ່ໜ້ອຍໜຶ່ງນະ ເພາະວ່າມັນເຕັມໄປດ້ວຍຫຍ້າອີ່ຫຍັງຕ່າງໆຫັ້ນນະ. ເພາະວ່າເຮົາປະມັນດົນແລ້ວນະທຸກຄົນ ດົນປີແລ້ວທີ່ເຮົາປະບໍ່ໄດ້ຮັກສານະ ເລີຍມັນຕົ້ນກໍເຕັມໄປດ້ວຍຫຍ້ານະທຸກຄົນ. ເຮົາກໍເວລາຂຸດເຮົາກໍຕ້ອງຖາງກ່ອນນະ. ໂອ້ ເສັ້ນທາງໂຄດຍາກອີ່ຫຼີນະທຸກຄົນ. ໂອ້ ເມື່ອຍຫຼາຍນະ. ກໍເຮົາໄດ້ຂຸດມັນຕົ້ນກໍປະມານນີ້ເດີທຸກຄົນ ກະມັນບໍ່ເຕັມນະ ແຕ່ວ່າເມື່ອຍແດ່ນະ ກະພໍ ຖ້າເຮົາເອົາຫຼາຍກະມັນເນົ່າໝົດຫັ້ນນະ ກະສ່ຳໃດທີ່ເຮົາຢາກກິນກະເຮົາຂຸດສ່ຳນັ້ນ ເພາະວ່າຖ້າເຮົາຂຸດໃຫ້ມັນຫຼາຍໆ ກະຢ້ານວ່າເຮົາກິນບໍ່ທັນຫັ້ນ ກະເຮັດໃຫ້ມັນຕົ້ນມັນບໍ່ງາມຫັ້ນນະ ກໍເລີຍເຮົາກໍຂຸດສ່ຳນີ້ກ່ອນ ໝົດແລ້ວເອົາໄປຂຸດໃໝ່ຫັ້ນນະ ນີ້ກໍປະມານນີ້ແຫຼະ. ກໍເຮືອນຂອງເຮົາກໍແມ່ນຢູ່ພຸ້ນນະທຸກຄົນ ຢູ່ພຸ້ນ ເຮົາຕ້ອງລົງໄປພຸ້ນ.